ສະບາຍດີ MEL 14 ຊິນດີ ເພັດທິດາ ສະບົງໄຊ. ປີນີ້ນ້ອງອາຍຸ 25 ປີ, ສັດສ່ວນ 34 25 36, ສ່ວນສູງ 163 ຊັງຕີແມັດ. ນ້ອງຈົບການສຶກສາລະດັບປະລິນຍາຕີຈາກມະຫາວິທະຍາໄລວິທະຍາສາດ ແລະ ເຕັກໂນໂລຊີຄຸນໝິງ ປະເທດຈີນ. ປັດຈຸບັນນ້ອງເປັນວິຊາການດ້ານການດຳເນີນງານສະຖານີໄຟຟ້າ ຢູ່ບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ ຫຼື EDLT. ນ້ອງເປັນຕົວແທນນຳສະເໜີຊົນເຜົ່າລາວລຸ່ມຈາກນະຄອນຫຼວງວຽງຈັນ. ຊົນເຜົ່າລາວລຸ່ມມີມູນເຊື້ອ ແລະ ຮີດຄອງປະເພນີວັດທະນະທຳທີ່ສືບທອດກັນມາລຸ້ນສູ່ລຸ້ນ, ເຊິ່ງສິ່ງທີ່ໂດດເດັ່ນໃນຊົນເຜົ່າຂອງນ້ອງກໍຄື ມີພາສາເວົ້າ ແລະ ພາສາຂຽນເປັນຂອງຕົວເອງ, ເຊິ່ງຈັດເຂົ້າເປັນພາສາລາວໄຕ ແລະ ຖືກຈັດເຂົ້າເປັນພາສາທາງການອີກດ້ວຍ. ນອກຈາກນີ້, ຊົນເຜົ່າຂອງນ້ອງກໍຍັງມີການນຸ່ງຖືທີ່ເປັນເອກະລັກ, ໂດຍສະເພາະແມ່ນການນຸ່ງຖືຂອງແມ່ຍິງ. ແມ່ຍິງຊົນເຜົ່າລາວລຸ່ມຈະເກົ້າຜົມ, ບ່ຽງແພ, ໃສ່ສິ້ນມີຫົວມີຕີນ. ຊົນເຜົ່າລາວລຸ່ມສ່ວນຫຼາຍແມ່ນຈະນັບຖືສາສະໜາພຸດ ທີ່ມີວັດວາອາຮາມເປັນສູນກາງເຕົ້າໂຮມຄວາມສາມັກຄີ ແລະ ເຕົ້າໂຮມຮີດຄອງປະເພນີ, ແລະ ສະນັ້ນຈຶ່ງມີບຸນປະເພນີຕະຫຼອດທັງປີເລີຍ, ກໍຄືມີບຸນພະເວດ, ບຸນປີໃໝ່ລາວ, ບຸນບັ້ງໄຟ ແລະ ບຸນອອກພັນສາ. ນອກຈາກນັ້ນກໍຍັງມີພິທີບາສີສູ່ຂວັນ, ເຊິ່ງພິທີບາສີສູ່ຂວັນນີ້ກໍຖືເປັນເອກະລັກໜຶ່ງຂອງຊົນເຜົ່າລາວລຸ່ມເຊັ່ນດຽວກັນ, ເຊິ່ງຈະຈັດຂຶ້ນໃນໂອກາດທີ່ສຳຄັນ ເຊັ່ນ ພິທີແຕ່ງດອງ, ພິທີຂຶ້ນເຮືອນໃໝ່, ເດັກນ້ອຍເກີດໃໝ່ ແລະ ອື່ນໆ, ເພື່ອເປັນການຮຽກຂວັນໃຫ້ເຂົາເຈົ້າມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ, ມີໂຊກມີໄຊ. ນອກຈາກນັ້ນ, ຊົນເຜົ່າລາວລຸ່ມກໍຍັງມີຄຳເວົ້າຕໍ່ໆກັນມາທີ່ບອກເຖິງເອກະລັກຂອງຊົນເຜົ່າຂອງຕົວເອງ ກໍຄື ຢູ່ເຮືອນຮ້ານ ກິນເຂົ້າໜຽວຈ້ຳປາແດກ ເປົ່າແຄນໄດ້. ນ້ອງເຊື່ອວ່າແມ່ຍິງທຸກຊົນເຜົ່າອາດມາຈາກຮາກເຫງົ້າທີ່ແຕກຕ່າງກັນ, ແຕ່ສາມາດເຕີບໂຕ ແລະ ເບັ່ງບານຢ່າງສະຫງ່າງາມໄດ້ໃນໂລກໃບດຽວກັນ. ຄວາມຫຼາກຫຼາຍນີ້ແຫຼະຄືຄວາມງາມທີ່ແທ້ຈິງ. ນຳສະເໜີຊຸດຊົນເຜົ່າໄຕເມີຍ. ຂໍຂອບໃຈ.